ທ່ຽວຖ້ຳນາງແອ່ນມື້ນີ້ ຊິພາເດັກໆທ່ຽວ ໄປ. ຂຶ້ນຖ້ຳ ຂຶ້ນຖ້ຳ. ຂຶ້ນມາແລ້ວ ສະບາຍດີ ຖ້ຳນາງແອ່ນ. ອາກາດປອດໂປ່ງ ເກັບພາບສວຍໆງາມໆ. ໂອ້ຍ ນ້ຳ ນ້ຳຍ້ອຍ. ໂອ້ ງາມຫຼາຍ. ໂອ້ ແລ້ວກະເຮັດບຸນນຳເພິ່ນ ບໍລິຈາກປັດຈຸປັດໄຈ. ຂໍກິນນ້ຳກ່ອນ. ໃສ່ລົງລູກ. ນ້ຳຍ້ອຍລົງມາແຕ່ເທິງຖ້ຳ. ເອົານົບລົງສາມບາດລູກ. ໄປທ່ຽວ ກົດໃໝ່. ຍ່າງຄ່ອຍແດ່ຕານ ຖ້າກ່ອນ. ຫ້າມເອົາຫີນວັດຖຸມີຄ່າອອກຈາກຖ້ຳເດັດຂາດ. ເອົາຫີນບໍ່ຄ່ອຍ ຈັກໜ້ອຍເຮົາຊິທັນ. ຢ່າເອົາຫີນອອກຈາກຖ້ຳເດີ. ມີແຕ່ຕົວງາມໆເນາະ. ຈະມີນ້ຳຍ້ອຍ ມີນ້ຳຍ້ອຍລົງ. ໄດ້ລົງໄປທາງນີ້ບໍ່? ບໍ່ ໄດ້ບໍ່ຂຶ້ນ. ຂຶ້ນຊັນເດ້ ອັນນັ້ນໝ່ອງນ້ຳ ສຽວ ຂຶ້ນອັນນີ້ບໍ່? ແພະ ດຽວ ມຶງຢູ່ນຳກັນກ່ອນ ມຶງຢູ່ນຳກັນ. ໂອ້ຍ ໄປແລ້ວ ໄປໂລດ. ໄປທາງໜຶ່ງກ່ອນບໍ? ມາຮອດນີ້ຈະມີທາງໜຶ່ງ ແລ້ວກະທາງສອງ. ພວກເຮົາຈະເລືອກມາທາງທີໜຶ່ງກ່ອນ. ມາຮອດບ່ອນບໍລິຈາກທີສອງ ອ້າວ ຮ່ວມບໍລິຈາກ ບໍລິຈາກບ່ອນທີສອງ ເດີນທາງຕໍ່. ໂອ້ ຈະມີໄຟແສງສີສວຍງາມ. ມັນເຕັມເລີຍໄດ໋ ຂອງເຈົ້າໄດ໋ ຍາຍືນເດ້. ຂອງຂ້ອຍກໍເຕັມຄືກັນ. ເຂົາຖ່າຍວິດີໂອໄດ້ດຽວນີ້ໄດ໋. ເມືອເມືອງຊ້າງກໍເດີ ບາຍບາຍ. ໄປສະແດງໜັງກັນ ສວນພະຍາຊ້າງ. ພະຍາຊ້າງໃຫຍ່.